ໄປຄ່ອຍມາເນາະ. ມັນຊິກ້າວໄປໜ້າ ມັນຊິຫຼ້າໄປຫຼັງ ກໍຢູ່ທີ່ເຮົານີ້ແຫຼະນ້ອງເອີຍ. ເອີຍ ຢ້ຽມ ໂອ້ ນິ້ມເດີ ລົດໃໝ່ລາວນີ້. ເອົາແຮງໝູ່ກ່ອນເນາະ ກົນມັນໃຫ້ແລ້ວກ່ອນເນາະ. ແມ່ນແລ້ວ ຫາກະຊາຊວນ ຈັກໜ້ອຍມົວແຕ່ຫາກະຊາຊວນແຮງໝູ່ກໍບໍ່ໄດ້ອີກຈັກໜ້ອຍ. ບັດຍາມຮອບເຮົາລະບໍ່ມີຄົນມາຊ່ອຍໄດ໋ເນາະ. ບໍ່ມີຄົນມາກົນມັນຊ່ອຍຕາຍເຮົາ. ປິດແລ້ວນະຫັ້ນ ນັ້ນ ລືມປິດໄດ້ຫັ້ນ. ປະມານເຈົ້າ ໂອ້ຍ ເຫັນບໍ່ ສິບປາກເວົ້າບໍ່ເທົ່າຕາເຫັນ. ໄປ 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 ໄປຕິໜ້ອຍເນາະ. ເປີດຄລິບເປີດພາບມາກະຊິແປກໆຫູແປກໆຕາໜ້ອຍໜຶ່ງເນາະ. ໂທ້ ເດ້ ເອີ້ນກໍບໍ່ຫັນໃສ່ກັນແທ້ນໍ. ອຸ້ຍ ໂອ້ໂທ້ ຫຍັງນະ? ແວ່ນລາວກໍບໍ່ໃສ່ເນາະ ມາດຕະຖານອີ່ຫຼີນີ້ ບໍ່ມີແວ່ນ. ໂອ້ຍ ແລ້ວກັນບາດນີ້ພີ່ນ້ອງເນາະ ແວ່ນດຳຂ້ອຍກໍບໍ່ມີຊ້ຳ. ແນວໃດນ້ອງຊອດອັນນີ້ ຄືຈະວ່າເອົາເຂົ້າໂຮງແພດໂຮງໝໍ? ຮະ? ອໍ ເຄັ່ງໂຊບໍ່? ອໍ ແນວເຄັ່ງມັນຫັກຊື່ໆ. ຫູກະຕ່າຍເນາະ. ໂອ້ ຕູ້ຈຸ່ມລົງໝໍ້ເຂົ້າແລ້ວເລີຍເນາະ ຈຸ່ມລົງໝໍ້ໜຶ້ງເຂົ້າເລີຍນີ້. ອໍ ຫູກະຕ່າຍມັນສີກໜ້ອຍໜຶ່ງພີ່ນ້ອງເນາະ. ເອົາເນາະ ຕົວນີ້ຂາດເນາະ ຕ້ອງເຊື່ອມເອົາ. ເອົາ ບໍ່ປິດໄວ້ນີ້ ເບິດໄຟແລ້ວ. ເປັນໃດ? ເປັນແນວໃດ? ສ້ອມຫຍັງມື້ນີ້? ແປງລົດເນາະ. ສະບາຍດີເດີ. ໂດຍ ສະບາຍດີ. ເອົາ ເກືອບລືມເນາະ. ໂອ້ຍ ຕັ້ງແຕ່ໄດ້ລົດໃໝ່ນີ້ເກືອບລືມເດ້ນີ້ເນາະ. ຫຍອກນ້ອງເພິ່ນຊື່ໆເດີພີ່ນ້ອງເອີຍເນາະ. ເອົາ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີ. ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ໄດ້ຢາດີແລ້ວເບິ່ງຊົງພີ່ນ້ອງເນາະ ແຫ້ງເຂົ້າ ແຫ້ງເຂົ້າເນາະ. ມັນໃໝ່ນະ ວ່າຊັ້ນຊະເນາະ. ຊິຕຽມໂຕໄປໃສເດ້ມື້ນີ້ເນາະ? ຮະ? ຍັງ. ຊິຕຽມໂຕໄປໃສມື້ນີ້? ຮະ? ຕິດອະຕຶມຢູ່ຫັ້ນເນາະ ມັນບໍ່ຢາກໄດ້ຍິນສຽງນີ້ນະ. ມາແຕ່ເຫິງແລ້ວນີ້ຮະ? ໂດຍ. ອໍ ມາເຮັດຫຍັງມັນແດ່ ມາເຮັດຫຍັງມັນແດ່? ເຊົ້າເຢັນນະບໍ່? ລະມາເຄັ່ງໂສ້ ມັນເຄັ່ງເອງບໍ່ນີ້ຮະ? ສ້າງເອງເນາະ. ແນ່ນອນອີ່ຫຼີນີ້. ເອົາ ພີ່ນ້ອງເນາະ ທຳມະດາພີ່ນ້ອງເນາະ ໂສ້ລົດຂີ່ປົກກະຕິມັນກໍຍານໄດ໋ເນາະ. ສຳຄັນຢູ່ທີ່ວ່າໂສ້ກັບຢາງເທົ່ານັ້ນແຫຼະເນາະ ລົດຈັກຂີ່ໄປຂີ່ມານີ້ ປະມັນຍານມັນກະຢາກດັງໜ້ອຍໜຶ່ງເນາະ. ເອົາ ໃຫ້ນ້ອງເພິ່ນເຮັດແລ້ວກ່ອນພີ່ນ້ອງເນາະ. ໄດ້ບໍ່? ໄດ້. ຈະຊິເບິ່ງເບິ່ງ ເຄັ່ງໂພດບໍ່ຈັກ. ແຂງແລ້ວ. ອະໄລຄືບໍ່ເຂົ້າວະ? ໂອ້ຍ ເຄັ່ງໂພດ ຍານອອກອີກ. ເວລາຈະຂຶ້ນນັ່ງມັນຊິນັ້ນໄດ໋ນີ້ ນີ້ຈະເບິ່ງນີ້ ເຂົາບອກນີ້ ມັນໃຫ້ມັນ ເວລາໂສ້ເຂົາໃຫ້ເຄັ່ງຂຶ້ນແບບນີ້ ເຈົ້າໄປເຄັ່ງ ເຄັ່ງຈົນອັນ ຈົນບໍ່ຕິງເລີຍ ມັນບໍ່ໄດ້ເດ້ນີ້ ມັນແພ້ລົດເດ້ລະ. ບໍ່ ນີ້ ມັນເຄັ່ງອີ່ຫຼີນີ້ຮະ. ດີແລ້ວ. ເອີຍ ພູນມັນດັງກວດໆ ແລ້ວມັນຊິແພ້ບີສະເຕີນຳ. ແມ່ນ ບີແຕກອີກບາດນີ້ເນາະ. ນີ້ເພິ່ນບອກຢູ່ນີ້ ນີ້ບ່ອນບອກຢູ່ນີ້ ເຄັ່ງໂສ້ນັ້ນເນາະ. ເອົາ ນີ້ເບິ່ງອັນນີ້ມັນກໍໄດ້ນີ້ ມັນມີຂີດມັນຢູ່ນີ້ນ້ອງນີ້ ຂ້າງນີ້ນີ້ມັນຂຶ້ນຂີດໜຶ່ງ ຂ້າງນັ້ນກໍຂີດໜຶ່ງ. ສິບປາກເວົ້າບໍ່ເທົ່າຕາເຫັນ ສິບຕາເຫັນບໍ່ສ່ຳມືບາຍ ຍັງວ່າຢູ່ເນາະ. ເບິ່ງຢູ່ຂ້າງນະ ຂາສ່ຳກັນແລ້ວບໍ່? ກະດັງຊ່ຳນີ້ແລ້ວລົດເນາະ ຊິໃຫ້ມັນອັນງຽບຄືສາຍພານມັນກໍບໍ່ໄດ້ເດ້ນ້ອງ. ເອົາແຕ່ເອົາລີນຢອດເອົາ. ມັນເປັນເຫຼັກເນາະ. ມັນເປັນເຫຼັກບໍ່? ແລ້ວຊິໃຫ້ມັນງຽບຈັ່ງໃດນັ້ນ. ຢາກງຽບກໍໃຊ້ສາຍພານນີ້. ນັ້ນ ເຫັນບໍ່ ຊ່າງລາວແນະນຳໃຫ້. ຫັນໄດ້ຢູ່ ມັນຂາດ ປໍ ຕົວພິລຶກອີ່ຫຼີເນາະ. ເອົາ ເຊື່ອມໄດ້ຢູ່ພີ່ນ້ອງເນາະ. ແມ່ນໃດ ຕົງແລ້ວບໍ່? ຍັງບໍ່ຮູ້ໄດ້ນີ້ວິທີ. ເອົາບໍ່ ອ້າຍຊິບອກ ຖາມບໍ່? ຖາມບໍ່? ຖາມອ້າຍບໍ່? ອ້າຍຊິບອກ. ນີ້ໆ ນີ້ອ້າຍຊິບອກນີ້ ຈະມາເລັງເຂົ້າລົດນີ້ເດີ. ນີ້ ເລັງໃຫ້ມັນຕົງນີ້ ໃຫ້ສູນນ້ຳຕົງ ຈະເລັງຕີນໜ້າກັບຕີນຫຼັງ ຮອຍມັນເຊິ່ງກັນແລ້ວໄດ້. ກົ້ມລົງ. ບໍ່ຮູ້ນະ ໃຫ້ຖາມເພິ່ນບອກເດີ. ເອີຍ ເຊິ່ງແລ້ວ ເຊິ່ງແລ້ວ ເຊິ່ງແລ້ວກໍຫັນເດ້. ກ່ອນຊິຫັນເຮັດແນວໃດ? ນີ້ໆ ອ້າຍຊິບອກນີ້ ປິ່ນຕີນມັນກ່ອນ ຈັບໄມ້ນັອດ 12 ນີ້ອອກ ປິ່ນ ຢ່າເພີ່ມເດີ. ປິ່ນຂຶ້ນ ອ້າຍຊິເຮັດໃຫ້. ຫັນຕົວລຸ່ມກ່ອນ ນັອດ 12 ຈັບໃຫ້ມັນຍຶດກ່ອນ. ເວລາເບກມັນຈັ່ງຊິບໍ່ດັງ. ໂອ້ຍ ອ້າຍວ່າອ້າຍຊິເລີກແລ້ວນະ ເປັນຊ່າງນີ້ເນາະ. ຫາກເຫັນແລ້ວບໍ່ໄດ້ພີ່ນ້ອງເນາະ. ມັນຊິເຮັດໃຫ້ເບກເຮົາມັນບໍ່ຖູ ເວລາເຮົາຂີ່ໄປມັນຊິບໍ່ດັງແຊັດແຊັດແຊັດ ຄັນເຮົາເຮັດຈັ່ງຊີ້ນະ. ອຶບ ເອົາຕຶງມືພໍເດີ ບໍ່ຕ້ອງຫັນແຮງເດີ ມັນແພ້ບີມັນໄດ໋. ຢ້ຽມ. ຫັນແໜ້ນ ເປັນລົດເປັນເສຍ. ລາວມັກຫັນແໜ້ນບໍ່? ເອົາມັນຕຶງມືກໍພໍແລ້ວນ້ອງເອີຍເນາະ. ຮະ? ຄົນໃນບ້ານເຂົາຫັນຈົນນັອດແອວລົດຂາດ. ບູ້ຍເນາະ ເຈົ້າຈະເຮັດຈັ່ງຊັ້ນໄດ້ນ້ອງສອນ? ບໍ່ໄດ້ໄດ໋. ອ້າວ ເວລາໄປໄກເນາະ ຕ້ອງ ມັນມີອັນນັ້ນມັນຢູ່ ກ່ຽວມັນຢູ່ ເພິ່ນເຮັດມາ. ຢ່າໄປເກັ່ງກວ່ານັກວິສະວະກອນເພິ່ນແມ້ເນາະ. ອຶບ ອີກ. ຕຶງມືກໍພໍແຫຼະ ມັນຈັ່ງໄດ້ບໍ່? ໂອເຄ ບໍ່ດັງເລີຍ ໄດ້ ຕົງແຫຼະ ກົ້ມເບິ່ງແຫຼະ. ນັ້ນລະ ລົດອ້າຍແຮງບິດຄືອັນແອວເປັດນີ້ແຫຼະ ຍັງໄປຮອບທີບເນາະເວົ້າ. ແນວໃດ ຮຽບຮ້ອຍ. ແລະ ຂີ່ມາແຕ່ລິນມາ ໂນລະ. ໂອ້ ນ້ຳມັນບໍ່ເຕັມຖັງເນາະມື້ນີ້ເນາະ. ໂອ້ຍ ວ່ານ້ຳມັນຂາດຫຼາຍມື້ແລ້ວ ນ້ຳມັນຂາດຫຼາຍມື້. ເອົ້າ ນຶກວ່າຊັ້ນນະ ມີລົດບໍ່ມີນ້ຳມັນ ແລ້ວກັນແລ້ວເນາະ. ເອົາໄວ້ຂີ່ເປັນວຽກເປັນງານເນາະ. ໃສ່ນ້ຳເມືອງນ້ຳມັນກໍໄວ້ຂີ່ໄປເປັນວຽກເປັນງານ. ປາໂຕເນາະ ຢູ່ພູຫັ້ນໄດ໋. ຮອດຈີນຢູ່ນະ ເຂົາໄດ້ຂາຍ ມັນກໍບໍ່ໄດ້ຂາຍແລ້ວ ບໍ່ໄດ້ຕັດຫຍ້າ. ຂາຍແລ້ວເນາະ. ຄືຈີນບໍ່? ເດືອນສອງກຸດຈີນ. ອໍ ເພິ່ນຢູ່ພີ້ກໍມີກຸດຈີນຄືກັນເນາະ. ແມ່ນ ຂາຍຢູ່ຫວຽດເດ້. ອໍ ກຸດຈີນພີ່ນ້ອງເນາະ ເພິ່ນຊິໄປເຮັດຂອງໄຫວ້ບໍ່? ແມ່ນ. ກໍຊິດແລ້ວກ້ວຍເຈົ້າ. ນີ້ ຕັດແລ້ວ ຕັດເລີຍກ້ວຍຂ້ອຍ ກ້ວຍເຈົ້າຍັງບໍ່ໄດ້ຊິດຊ້ຳ. ເນາະ ເອົາ ໃຈເຢັນໆນະ. ເວົ້າເນາະ ອັນຕັດຫຍ້າກໍຊື້ມາໃຫ້ແຫຼະ ມັນຍັງກໍມີເບິດແຫຼະ. ສ່ວນມັນກໍຍັງເອົາແຮງໝູກໍຍັງບໍ່ໝົດຢູ່ ໂຕຊິໄປ. ກ້ວຍເດ້ເປັນໃດ? ມັນເດ້ຊະນ້ອງ ເປັນໃດ? ຮະ? ມື້ນັ້ນອ້າຍເຂົ້າໄປຫາຢູ່ສວນມັນນະ ບໍ່ເຫັນ. ໂອ້ໂດ ໄປເບິ່ງສວນມັນບໍ່? ໄປລອງເບິ່ງເລີຍບໍ່? ມັນຫົກ ມັນຫົກບໍ່? ຍັງບໍ່ໄດ້ທຳຄວາມສະອາດເນາະ. ທຳມະດາ ທຳມະດາແຫຼະສ່ຳນັ້ນເນາະ. ເອົາ ໄປໃສບາດນີ້? ເມືອ ໂອເຄບໍ່? ແລ້ວບໍ່? ໂອເຄ ເມືອ. ໂອ້ ຍັງບໍ່ໄດ້ນັ່ງລົດໃໝ່ເດ້ ໄດ້ເບິ່ງນັ່ງລົດໃໝ່ຄັ້ງແລກກ່ອນ ຄ່ອຍໄປເດີ. ເຮັດຫຍັງບາດນີ້? ຄ່ອຍເດີ ຄ່ອຍເດີ. ໃຜຊິຕັດໄດ້ເນາະ ສວນເນາະ. ຄ່ອຍ ແມ່ນບໍ່? ໂອ້ ນິ້ມເນາະລົດເຈົ້າເນາະ. ຄ່ອຍເດີ ຄ່ອຍເດີ ລົດ ອຶບ ເອີຍ ໂອ້ ບໍ່ແຮງ ພໍ່ນ້ອງລະນ້ອຍ. ອຶບ ອຶບ ນິ້ມນວນຈັ່ງຊັ້ນຕະຫວາ ຄ່ອຍໄປຄ່ອຍມາເນາະ. ມັນຊິກ້າວໄປໜ້າ ມັນຊິຫຼ້າໄປຫຼັງ ກໍຢູ່ທີ່ເຮົານີ້ແຫຼະນ້ອງເອີຍ. ອຶບ ເອີຍ ຢ້ຽມ ໂອ້ ໂອ້ ນິ້ມເດີລົດໃໝ່ແລ້ວນີ້ ບໍ່ທຳມະດາໂຕນີ້ເນາະ. ກິນເຂົ້າແລ້ວບໍ່? ກິນແລ້ວຂ້ອຍ. ກິນແລ້ວເນາະ. ຄືຈອດຂວາງທາງເພິ່ນແທ້ນີ້. ເພິ່ນຊິບໍ່ຮ້າຍບໍ່? ເອົາແຮງໝູ່ກ່ອນເນາະ ກົນມັນໃຫ້ແລ້ວກ່ອນເນາະ. ແມ່ນແລ້ວວ່າ ຫາກະຊາຊວນ ຈັກໜ້ອຍມົວແຕ່ຫາກະຊາຊວນແຮງໝູ່ກໍບໍ່ໄດ້ອີກຈັກໜ້ອຍ. ບັດຍາມຮອບເຮົາລະບໍ່ມີຄົນມາຊ່ອຍໄດ໋ເນາະ. ບໍ່ມີຄົນມາກົນມັນຊ່ອຍຕາຍເຮົາ. ເນາະ ເອົາ ກົນມັນ ກ່ອນເຮົາຊິກົນ ເຮົາເຮັດແນວໃດນ້ອງສອນ? ເຮົາຕັດກ່ອນບໍ່? ໂດຍ. ຕັດກ່ອນເນາະ. ໂດຍ. ຕັດແລ້ວກໍເອົາກາງ ອັນໃດທີ່ເຮົາຊິປູກ ເຮົາກໍເອົາໄວ້ບໍ່? ໂດຍ. ມື້ນີ້ຄືວ່າເພິ່ນມີຊ່ວງເຮືອບໍ່? ຈັກລະ ຂ້ອຍບໍ່ຮູ້. ຢູ່ອັນບ້ານຢູ່ເຊໂປນພີ່ນ້ອງເນາະ. ເຫັນນ້ອງຕັນຍົງເພິ່ນ ຫຼືວ່ານ້ອງໄຊເພິ່ນເອົາລົງເຟສບຸກພີ່ນ້ອງເນາະ ຊ່ວງເຮືອເນາະ. ເຮົາກໍບໍ່ຮູ້ດອກ ເຮົາຢູ່ໃນຫັ້ນກໍໄດ້ ຕ້ອງຈົນນ້ອງໄຊເພິ່ນເອົາລົງຈັ່ງວ່າເຫັນ. ເອົ້າ ຊ່ວງເຮືອບໍ່ນີ້ວະເນາະ. ໂດຍ. ປິດແລ້ວນະຫັ້ນ ນັ້ນ ລືມປິດນະຫັ້ນ. ວ່າ ປະມານເຈົ້າ ໂອ້ຍ ເຫັນບໍ່? ສິບປາກເວົ້າບໍ່ເທົ່າຕາເຫັນ. ໄປ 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 ຄ່ອຍໆເດີ ຄ່ອຍໆເດີ. ຢ້ຽມ ຂີ່ເບິດມື້ກໍໄດ້ດອກ ລົດໃໝ່ຊີ້ເນາະ ມັນນິ້ມເດ້ເວາະ. ກໍຄືລົດຂ້ອຍນີ້ນັ່ງບໍ່ເກີນນັ້ນ 10 ນາທີດອກ ຢາກລົງໂລດ ເຈັບກົ້ນ. ອຶບ ຄ່ອຍໄດ້ ຄ່ອຍໄດ້ ປ້າຂ້າງບ້ານຮ້າຍໄດ້ຂີ່ໄວນີ້. ອຶບ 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 ເຫັນແລ້ວບໍ່? ຫັ້ນແຫຼະ ສຳຄັນເດ້ໂຕນະ. ກັນຝຸ່ນກັນນ້ຳເຂົ້າ ໃຫ້ຮັກສາໂສ້ໄດ້ດົນຂຶ້ນເດ້ນ້ອງເອີຍ. ຂອງອ້າຍຫາກບໍ່ມີດອກ ຮູ້ແລ້ວມັນຫາກບໍ່ມີ ມັນເຫ່ຍພີ່ນ້ອງເນາະ. ມັນຕ້ອງເອົາຂອງເດີມມາຈາກສູນ ຫຼືວ່າຈາກລົດ ມັນຈັ່ງຊິໃສ່ກັນຖືກ ຊື້ ຕ້ອງເບີກສູນ. ເຄີຍຂີ່ໄປຮອດໃສແລ້ວນີ້? ຮະ? ຮອດບ້ານນັ້ນກິນດອງຫັ້ນບໍ່ ລົດເດ້ນ້ອງ? ບ້ານຫຍັງກໍບ້ານກິນດອງ ເມື່ອກີ້ລືມເລີຍ. ອຶບ ໂອ້ຍເນາະ ໂອ້ ກອດແອວອ່ອນຕ້ອນ ສ່ຳຜູ້ບ່າວກັບຜູ້ສາວ. ອຶບ ໄປໄດ້ ໄປໄດ້ ໄປພຸ້ນ ໄປພຸ້ນ ໄປຮ້ານຄ້າ ດຽວຈະໄປຊື້ນ້ຳສູ່ກິນນີ້. ກິນບໍ່ນ້ຳ? ຢ່າແລ້ວ ສະປອນເຊີເນາະ. ຢ່າແລ້ວ ໄປໂລດ ໄປຊື້ເລີຍ ໄປຮ້ານນະ. ເອີຍ ຢ້ຽມ ທາງອາຈານເພິ່ນຢູ່ນີ້ເລີຍເນາະ. ເອົາ ທາງອາຈານເພິ່ນກິນເຂົ້າ ຈັກຊິກິນເຂົ້າກັບຫຍັງເດເຮົາ. ເລັກຊາດ ຄ່ອຍໆ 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 ເຂົາຊິໃຫ້. ໃສ ເອົາຫຍັງລະ? ຈັກຊິເອົາຫຍັງ. ເອີຍ ເອົາ ເອົາ ຂໍເທີ ເອົານ້ຳແດງ ນ້ຳແດງເນາະ. ເອົາສະຕິງບໍ່? ເອີ ໂອເຄ ສະຕິງຫັ້ນແຫຼະ. ເອີຍ ໂອ້ ນ້ອງເກມບໍ່ຢູ່ບໍ່? ນ້ອງເກມບໍ່ຢູ່ບໍ່? ບໍ່ ວ່າຊິສັ່ງບ່າວສາວນຳເພິ່ນ ມື້ຄືນນີ້ລົມກັນແຫຼະ. ຈັກພັນ? ຖົງບໍ່ກໍໄດ້ເຈົ້າ ບໍ່ເປັນຫຍັງ ບໍ່ເປັນຫຍັງ. ຈ່າຍເງິນໄປກ່ອນພີ່ນ້ອງເນາະ. ເອົ້າ ມື້ນີ້ໃຫ້ນ້ອງສອນພາມາຫາອັນນ້ອງເກມກ່ອນ. ຢູ່ໃສເດ້ເນາະ? ມາເບິ່ງບ່າເສົາເລີຍພີ່ນ້ອງເນາະ ເພາະວ່າຊິສັ່ງເສົາ ສັ່ງເສົາເຮັດໃຫ້ບ່າເສົາບ້ານນ້ອງຕົ້ນກ້າ. ບີບແກຫາຢູ່ຫະ. ເດ້ໆໆ ມາແລ້ວ ພຸ້ນມາແລ້ວ. ອຶບ ຕ້ອງເນາະ ຫັ້ນນາ ຈົນໃຫ້ມານຳເນາະ. ເອີ ໃສ ໃສ ອັນຂະໜາດສ່ຳໃດ ອັນນ້ອງເກມພາເບິ່ງແດ່ເນາະ. ຂະໜາດ 58 ນີ້ ແຕ່ມັນເຮັດບໍ່ໄດ້ເດ້. ຫຶ? ບ່າເບື້ອງດຽວນະ ບ່າເບື້ອງດຽວເຮັດບໍ່ໄດ້ບໍ່? ແຕ່ມັນບໍ່ມີເຫຼັກນີ້ ຢ້ານມັນຂີ້ລ້າຍນະ ເອົາໂຟມເຮັດ. ເອົາໂຟມເຮັດ ມັນບໍ່ມີເຫຼັກ ຢ້ານມັນຂີ້ລ້າຍ. ແລ້ວກັນພີ່ນ້ອງເນາະ. ເຮັດເອື້ອນ ມັນມີແບບໃດແດ່ຊະນ້ອງເກມ? ເດ້ ເບິ່ງ ເປັນບ່າ ດົງອັນກໍວິລະຄື ຄືສອງຊັ້ນ. ວິລະຄື ບ່າຄືສອງຊັ້ນ. ເບິ່ງເດີ ເບິ່ງເດີ. ຮະ ຍັງບ່ອນຕະງາຍນະ ປະນາວກໍເປັນແຂງທີ 30 ນະ. ໃສ ເອີ ເປັນບ່າຈັ່ງຊີ້ເນາະ. ບັດບ້ານໜອງໄມ້ເພິ່ນໄປເອົາມາແຕ່ໃສ ເພິ່ນຄືໄດ້ເນາະ ເປັນປະກົບຫັ້ນນະ ກົບຂ້າງດຽວເດ້ນ້ອງເກມ. ແມ່ນເລີຍ ກໍເຮັດນະ ກໍໄດ້ຢູ່ ແຕ່ຢ້ານມັນຂີ້ລ້າຍ. ເອີ ນີ້ຊື້ເສົານີ້ເລີຍ ໃຫ້ລາວຫົກຕົ້ນ. ເອົ້າ ເອົາໄປແນວໃດນີ້ ບໍ່ໄດ້ໄດ໋ເນາະ. ບາກໃຫ້ໄດ້ຢູ່ເນາະ ແຕ່ວ່າຢ້ານມັນຂີ້ລ້າຍວ່າຊັ້ນພີ່ນ້ອງເນາະ. ມັນບໍ່ເຫັນເຫຼັກໂຕນັ້ນ ບາດຂ້າງດຽວນະ. ມັນບໍ່ມີເຫຼັກບໍ່? ເຮົາກໍເຮັດເຫຼັກຂຶ້ນຂ້າງໜຶ່ງແຫຼະ. ບໍ່ເຫັນ ເຂົາຫາບໍ່ ໄດ້ແຕ່ແບບນີ້ ໄດ້ແຕ່ແບບນີ້ເນາະ. ກໍຄັນວ່າເຮັດກໍໄດ້ຄືກັນ ແຕ່ໂຕບາດໂຕດຽວ ເຈາະຮູສອງຮູ ແຕ່ວ່າເຫຼັກບໍ່ມີ. ແມ່ນ ແຕ່ເຮົາໃສ່ແກັດໂຟມແຫຼະ ຢ້ານມັນບໍ່ງາມ. ຢ້ານມັນບໍ່ລຽບແບບນີ້ ເວລາເຮົາແກະແກັດໂຟມເອົາ. ພີ່ນ້ອງເນາະ ຈັກຊິວ່າແນວໃດບາດ. ຕ້ອງປຶກສາທີມງານເພິ່ນຕື່ມອີກກ່ອນເດີ ຊັ້ນເດີນ້ອງເດີ. ຈັ່ງໃດດຽວຊິແຊັດຫາອີກເນາະ. ຂອບໃຈ ຂອບໃຈ. ແລ້ວກັນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ປົກກະຕິກະບ້ານເຮົາເພິ່ນກະຊິໃຊ້ແຕ່ເສົາເປັນຂຽງຊີ້ເລີຍເດ້ເນາະ ເສົາໜ້າ 17 18 ເພາະວ່າເສົາຂ້ອຍສັ່ງໄປ 17 ໜ້າ 17 ພີ່ນ້ອງເນາະ ບ້ານນ້ອງຕົ້ນກ້າ. ອັນນີ້ໜ້າຊິພໍດີນີ້ ເຮົາກະເຈາະໄມ້ ເຈາະເສົາໄມ້ເນາະ ແລ້ວກະເອົາສົບໃສ່. ກະຢູ່ພີ່ນ້ອງເນາະ. ເອົາ ດຽວຊິລອງໂອ້ລົມນຳທີມງານເບິ່ງອີກພີ່ນ້ອງເນາະ. ຊາຍແດນ ນີ້ແຫຼະ ຮ້ານພັດສະດຸກໍ່ສ້າງເນາະ ຕໍ່ກັບບ້ານສະແລວກັບບ້ານດົງພີ່ນ້ອງເນາະ ດົງສະຫວັນ. ປົກກະຕິເຮົາກໍສັ່ງນຳບ້ານນີ້ຕະຫຼອດພີ່ນ້ອງ ອຸປະກອນການຊົງການສ້າງ ການເຮັດເຮືອນຊານບ້ານຊ່ອງແຕ່ລະຫຼັງ ແຕ່ລະຫຼັງກໍໄດ້ເນາະ ເພາະວ່າສັ່ງທັນໃຈເນາະ ສັ່ງປຸບໄດ້ປັບໂລດ. ສ່ຳແມ່ນວ່າເດລິເວີຣີພຸ້ນແຫຼະ. ເອົາ ພີ່ນ້ອງເນາະ ເອົາລຸ້ນເບິ່ງນຳກັນຕື່ມອີກເນາະ. ໄປ ນ້ອງສອນເຮົາກັບກ່ອນ ດຽວຈັ່ງໃດຊິແຊັດຕື່ມອີກພີ່ນ້ອງເນາະ. ພຸ້ນພີ່ນ້ອງເນາະ ຫ້ວຍນີ້ ໃຜອັນນັ້ນຊັກຜ້າຢູ່ຕຶ້ມໆຢູ່ ບໍ່ແມ່ນເມຍນ້ອງອາເຈືອງບໍ່? ຊັກແລ້ວ. ຢູ່ບໍ່ໄກນີ້ພີ່ນ້ອງເນາະ ຕາດີຂະໜາດເລີຍ ລົມໜາວເລີຍ. ໂອ້ ກ້ວຍເພິ່ນນ້ອງສອນ ໄອ້ນີ້ເນາະ ຮຶບ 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 ຢ້ຽມ ຮຶບ. ເອົ້າ ໄປແລ້ວບໍ່ອາຈານ? ສະບາຍດີເຈົ້າ. ໂອ້ ຊິອອກແລ້ວບໍ່ນີ້ ຊິອອກແລ້ວບໍ່? ໂອ້ ເນາະ ເອົາໆ ໂດຍໆ ຍ່າງກ່ອນ ຍ່າງກ່ອນ ໂດຍໆ ເຮັດພີ່ນ້ອງເນາະ ໄວລຸ້ນ ໄວລຸ້ນມໍໄຊເນາະ ຊຸມື້ນີ້ງ່າຍເດ້ພີ່ນ້ອງ ສະດວກສະບາຍໄດ໋ ວ່າຊັ້ນຊະເນາະ. ເອົາ ນີ້ ໄປໄດ້ຮາກໄມ້ມາ ຜ່າ ຕຸກນີ້ 100,000 ບູຊາເອົານຳເພິ່ນ ເປັນເຫຼົ້າເດ້ນ້ອງ ຖ້າຢາກແຫ້ງເລີຍເນາະ. ເພິ່ນໃຫ້ທວງວ່າໃກ້ຊິເຊົາແລ້ວ ເພິ່ນວ່າບໍ່ໄດ້ໃຫ້ທວງຢ່າງອື່ນໃດ. ເອົາມາແຕ່ບ້ານໜອງຫົວນີ້ຫັ້ນເນາະ. ໂອ້ ທ່ານີ້ແຊບອີ່ຫຼີ ຫິວບໍ່ເຂົ້າ ໃຊ່ລະ. ເອົາໄວ້ກິນເດີ ເດີ. ເວລາເດັກນ້ອຍອັນນັ້ນໄລ່ກົ້ນມາກໍພໍໄດ້ອັນ ເອົາຍົວເດັກນ້ອຍອາລະຊີ້ ບໍ່ຕ້ອງມາໄລ່ກົ້ນນາຍຊີ້. ໂດຍ. ຂ້ອຍເອີ້ນເດັກນ້ອຍ. ຮະ? ຂະໜົມເຂົ້າແຊບນີ້. ແຊບແລ້ວຂະໜົມມື້ນີ້ເວົ້າ ແຕ່ເຫິງຢູ່ໄດ໋ ອ້າຍບໍ່ໄດ້ກິນນີ້ນ້ອງເອີຍ. ໂອ້ຍ ຂ້ອຍມັກຂະໜົມເຂົ້າ ນີ້ ຂະໜົມເຂົ້າ ກິນແຫຼະ ແຕ່ຍັງນ້ອຍກິນຢູ່. ບາດນີ້ອ້າຍກິນຫຍັງກໍບໍ່ໄດ້ບາດນີ້ ອ້າຍກິນໄດ້ແຕ່ປາ. ປາລ້ຽງກໍກິນບໍ່ໄດ້ ໝູກໍກິນບໍ່ໄດ້. ໂອ້ຍ ແລ້ວກັນພີ່ນ້ອງນະ. ເປັນຫຍັງຄືກິນບໍ່ໄດ້? ຄະລຳນີ້ ກາແມ່ງອດ. ລືມໃຫ້ເລີຍລາວເງິນ. ຮະ? ລືມໃຫ້ເລີຍລາວເງິນ ມາກ່ອນ. ລືມຫຍັງ? ກາແມ່ງອດບໍ່? ຈັກພັນ? 5,000. 5,000 ຄືພັນເນາະ. ຄ່າອຸປະກອນເພິ່ນ ຄ່າໝຶກ ຄ່າເຄື່ອງມືເພິ່ນເນາະ. ຄ່າເຂົ້າຈອດ. ເພິ່ນເຊື່ອມ ເພິ່ນເຊື່ອມຫູກະຕ່າຍ. ອະລ່ອຍຢູ່ພີ່ນ້ອງ. ນ້ອງກະເຈືອງຢູ່ເຮືອນບໍ່? ເບິ່ງກ່ອນ. ນ້ອງເຈືອງເພິ່ນຍ້າຍໄປແລ້ວບໍ່ ນ້ອງສອນ? ເອົາໄປຢູ່ພຸ້ນແລ້ວ. ແຊບເນາະ. ເຫຼືອອີກ ເອົາໄປຝາກນ້ອງເຈືອງກ່ອນ. ໂອ້ ລາວມີເບີໂທໃຫ້ພ້ອມເດ້. ຂະໜາດເລີຍ ດີທີ ອ່ານໃຫ້ອ້າຍຟັງແດ່ ອ່ານໄດ້ໄໝ? ບໍ່ຮູ້. ຮະ? ບໍ່ຮູ້. ໂອ້ ພາສາຫວຽດພີ່ນ້ອງເນາະ. ເອົາເນາະ ດີເດົາດີເດືອກ ດີເດົາດີເດືອກກໍມາ. ໂອ້ ມັນຈະ ມັນແປຫຍັງເດີ ດີເດົາດີເດືອກ ເພິ່ນຮ້າຍເດ້ ໜູສອນບໍ່ໄດ້ເດ້. ດີເຈັດຄົງດີ. ຫຶ? ດີເຈັດຄົງດີ ດີເດົາດີເດືອກ ດີເຈັດຄົງດີ ດີເດົາດີເດືອກ. ໂອ້ຍເນາະ ແຮງຮູ້ໄປຫຼາຍ ແຮງງົງໄປຫຼາຍບາດນີ້. ເອົາ ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວເຜິ້ງ ແລະ ນ້ອງສອນ ກໍຊິຂໍຕົວລ່ຳລາກ່ອນ ພີ່ນ້ອງເນາະ. ໂອ້ຍ ສະບາຍດີ. ໂດຍ ພົບພໍ້ກັນຄລິບໜ້າເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ເອົາ ລາແລ້ວ ພີ່ນ້ອງເນາະ ສະບາຍດີເຈົ້າ. ພຸ້ນແຫຼະ ຊິເຂົ້າໄປເອັນໄປແອ່ນນຳນ້ອງອາເຈືອງເພິ່ນກ່ອນເນາະ.